ຂ້ອຍເປັນຄົນທີ່ມັກຖາມຕົວເອງສະເໝີວ່າ ຖ້າຈຸດຈຸດຈຸດອັນນັ້ນ, ຖ້າຈຸດຈຸດຈຸດອັນນີ້, ຖ້າເຮັດອັນນີ້ຊິເປັນແນວໃດ ແລະ ຖ້າບໍ່ເຮັດອັນນັ້ນແລ້ວຈະເກີດຫຍັງຂຶ້ນ? ແລະ ຄຳຖາມທີ່ຂ້ອຍມັກຖາມຕົວເອງຫຼາຍທີ່ສຸດ ແລະ ຖາມຊ້ຳໆມາຫຼາຍປີນັ້ນກໍຄື ຖ້າຂ້ອຍບໍ່ເຮັດການນຳລັດຊິໄດ້ບໍ່? ແລ້ວຂ້ອຍຊິເຮັດອາຊີບຫຍັງ? ແລະ ຄົນອື່ນທີ່ເຂົາບໍ່ໄດ້ເຮັດການນຳລັດ ເຂົາເຈົ້າມີວິຖີຊີວິດແນວໃດ? ແນ່ນອນວ່າຂ້ອຍມີຄົນທີ່ຮູ້ຈັກທີ່ເຂົາບໍ່ໄດ້ເຮັດການນຳລັດຫຼາຍຄົນ ແລະ ຄົນເຫຼົ່ານັ້ນກໍມີຫຼາຍອາຊີບແຕກຕ່າງກັນໄປ. ມີທັງນັກທຸລະກິດ, ມີທັງພໍ່ຄ້າ, ມີທັງຊາວສວນ ແລະ ຊາວນາ ແລະ ຫຼາຍໆອາຊີບອື່ນໆທີ່ຂ້ອຍສົນໃຈ. ແລະ ຂ້ອຍເຄີຍສົງໄສມາສະເໝີວ່າ ເຂົາເຈົ້າເຮັດຫຍັງໃນແຕ່ລະມື້ເພື່ອທຳມາຫາກິນລ້ຽງຊີບ ແລະ ມີກິດຈະກຳຢ່າງອື່ນໆໃນແຕ່ລະມື້ແນວໃດ? ເມື່ອຂ້ອຍຖາມຕົວເອງຊ້ຳໆມາຫຼາຍປີ ແລະ ຄຳຕອບກໍບໍ່ເຄີຍຊັດເຈນຈັກເທື່ອ, ເພາະເຮົາບໍ່ອາດຮູ້ໄດ້ວ່າອະນາຄົດຈະເປັນຈັ່ງໃດ. ເມື່ອມັນຮອດເວລາຂອງມັນ, ມື້ທີ່ເສັ້ນທາງອາຊີບຂອງຂ້ອຍກັບການເປັນພະນັກງານລັດໄດ້ສິ້ນສຸດລົງ, ເຖິງວ່າຊິຜ່ານມາແລ້ວເກືອບ 3 ປີ, ແຕ່ຄຳຕອບນັ້ນກໍຍັງບໍ່ຊັດເຈນ. ແຕ່ສິ່ງໜຶ່ງທີ່ຂ້ອຍຮູ້ດີວ່າ ການມີອິດສະຫຼະທາງດ້ານເວລາມັນມີຂໍ້ດີຫຼາຍພຽງໃດ. ແລະ ແນ່ນອນຮອດມື້ນີ້ ມັນໄດ້ມີຄຳຖາມໃໝ່ຂຶ້ນມາໃນຫົວຂອງຂ້ອຍອີກຫຼາຍຄຳຖາມ ແລະ ມີສອງຄຳຖາມທີ່ຊັດເຈນທີ່ສຸດກໍຄື ຂ້ອຍຈະເຮັດອາຊີບພໍ່ຄ້າໄດ້ດີພຽງໃດ ແລະ ມີອາຊີບອື່ນອີກບໍ່ທີ່ຂ້ອຍສາມາດເຮັດຄວບຄູ່ໄປກັບອາຊີບພໍ່ຄ້ານີ້? ແນ່ນອນວ່າຄຳຕອບຂອງສອງຄຳຖາມນີ້ ອາດຈະຕ້ອງໃຊ້ເວລາໃນການຄົ້ນພົບເຊັ່ນເຄີຍ.